ມາທັກທາຍສະບາຍດີ ມາຕິດຕາມສະຖານະການນ້ຳປ່າໄຫຼຫຼັ່ງ ຄັ້ງວັນທີ 20 ວັນທີ 28 ເດືອນ 10 2025 ທີ່ເຂດຊົນນະບົດ ບ້ານກະໂລ ເມືອງກະລຶມ ແຂວງເຊກອງ ອີກເທື່ອໜຶ່ງເດີພີ່ນ້ອງເດີ. ສະຖານະການນ້ຳປ່າໄຫຼຫຼັ່ງໃນມື້ນີ້ ໃນຕອນເຊົ້າມື້ນີ້ຂຶ້ນແຮງຫຼາຍພີ່ນ້ອງ ເພາະວ່າຝົນຕົກບໍ່ຢຸດບໍ່ເຊົາເລີຍ. ເສັ້ນທາງນັ້ນກໍຖ້ວມໄປແລ້ວເດີພີ່ນ້ອງເດີ ໄປສັນຈອນໄປມາບໍ່ໄດ້ແລ້ວພີ່ນ້ອງ ນ້ຳຂຶ້ນແຮງໆ ພີ່ນ້ອງ. ເອົາເປັນຈັ່ງໃດກໍຕາມແຕ່ ຂໍຝາກຂໍເຕືອນທາງເຖິງພໍ່ແມ່ປະຊາຊົນ ຖ້າຜູ້ໃດຈະໃຊ້ເສັ້ນທາງການສັນຈອນ ເສັ້ນທາງໄປມາເສັ້ນທາງນີ້ ບໍ່ສາມາດໃຊ້ເສັ້ນທາງນີ້ໃນໄລຍະນີ້ເດີພີ່ນ້ອງເດີ. ຝົນຕົກແຮງໃນເຂດນີ້ ຝົນຕົກໜັກຕະຫຼອດທັງຄືນທັງວັນເລີຍພີ່ນ້ອງ ບໍ່ຢຸດບໍ່ເຊົາ. ສະນັ້ນແລ້ວກໍຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດຊາຍແດນລະຫວ່າງລາວຫວຽດນາມ ບໍ່ວ່າຈະເປັນບ້ານກະໂລ ບ້ານອາຣອກ ບ້ານຈະເຕີປາເລ ບ້ານປານອນ ບ້ານອາບືນຕ່າງໆ ກະກຽມຈິດກຽມໃຈ ເພື່ອຈະການຍົກຍ້າຍເຄື່ອງໄປແຕ່ບ່ອນທີ່ປອດໄພພີ່ນ້ອງເອີຍ. ອັນນີ້ສະຖານະການໃນວັນທີ 28 ເດືອນ 10 2025 ເດີພີ່ນ້ອງເດີ. ສະຖານະການນ້ຳຂຶ້ນຄືເກົ່າພີ່ນ້ອງ ຂຶ້ນຄືເກົ່າ ຝົນຕົກລິນຕະຫຼອດເວລາ. ຄັນວ່າເປັນແບບນີ້ຕະຫຼອດເວລາ ຄືຊິຖ້ວມແນ່ນອນພີ່ນ້ອງ. ສະນັ້ນແລ້ວຝາກຄວາມເປັນຫ່ວງເປັນໃຍ ຝາກສະຕິລະວັງໂຕກັນເດີພີ່ນ້ອງເດີ. ອັນນີ້ແມ່ນວານນີ້ບໍ່ທັນໄດ້ຫຼາຍປານນີ້ພີ່ນ້ອງ. ມື້ນີ້ແມ່ນຕອນເຊົ້າວັນທີ 28 ເດືອນ 10 2025 ນ້ຳຂຶ້ນແຮງຫຼາຍພີ່ນ້ອງ. ນ້ຳປ່າໄຫຼຫຼັ່ງເຊາະເຈື່ອນຂຶ້ນແຮງຫຼາຍມື້ນີ້ ມື້ວັນທີ 28 ເດືອນ 10 2025 ພີ່ນ້ອງເອີຍ. ຂຶ້ນແຮງໆ ພີ່ນ້ອງ. ກະຢ້ານວ່າຄັນວ່າຝົນຕົກແບບນີ້ຕະຫຼອດເວລາ ມັນຈະເລັ່ງອີກຈັກມື້ໜຶ່ງສອງມື້ ອາດຈະເປັນໄພນ້ຳຖ້ວມໄດ້ພີ່ນ້ອງ. ສະນັ້ນແລ້ວຝາກຄວາມຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດ ຢູ່ໃນເຂດນີ້ເດີພີ່ນ້ອງເດີ. ຢູ່ໃນເຂດ 7 ເຂດ 8 ຢູ່ໃນບ້ານກະໂລ ບ້ານອາຣອກບໍ ບ້ານອາບືນ ບ້ານປາເລ ປານອນຕ່າງໆບໍ ຝາກຄວາມເປັນຫ່ວງເປັນໃຍເດີພີ່ນ້ອງເດີ. ຖ້າຜູ້ໃດເຫັນຄລິບນີ້ແລ້ວກໍຝາກໄລ້ ຝາກແຊ ຝາກເຕືອນໃຫ້ພໍ່ແມ່ປະຊາຊົນໃຫ້ຮູ້ນຳ ເພື່ອໃຫ້ລາວເຂົາຮູ້ສະພາບການເສັ້ນທາງການສັນຈອນມັນຍາກຫຼາຍພີ່ນ້ອງ. ຍາກອີ່ຫຼີລໍ ເສັ້ນທາງນ້ຳແຮງ ຂຶ້ນແຮງຫຼາຍພີ່ນ້ອງ. ດຽວເຮົາຊິພາໄປເບິ່ງຫ້ວຍອາຣາງພີ່ນ້ອງ ເບິ່ງຊິຂຶ້ນຫຼາຍສ່ຳໃດພີ່ນ້ອງ. ໄປເບິ່ງພ້ອມກັນເດີພີ່ນ້ອງເດີ. ເອົາ ໃນຂະນະນີ້ເຮົາຮອດຫ້ວຍອາຣາງແລ້ວເດີພີ່ນ້ອງເດີ. ຫ້ວຍອາຣາງນ້ຳຂຶ້ນແຮງຫຼາຍພີ່ນ້ອງ ໃນຕອນເຊົ້າວັນທີ 28 ເດືອນ 10 2025 ພີ່ນ້ອງ. ນ້ຳຂຶ້ນແຮງກວ່າເກົ່າເດີພີ່ນ້ອງເດີ. ຂົວນີ້ນະ ມື້ວານນີ້ຍັງຫຼາຍຢູ່ ມັນຈະຖ້ວມບໍ່ໄດ້ ແຕ່ວ່າມື້ນີ້ໃກ້ຊິວິດແລ້ວ ຂົວເກົ່າ. ອັນນີ້ແມ່ນເຂົາເຮັດຂົວເກົ່າເນາະ ຂົວເກົ່າ ແຕ່ວ່າມັນຫັກມາແຕ່ດົນແລ້ວ ເລີຍບໍ່ສາມາດໃຊ້ງານໄດ້. ແຕ່ວ່າເຂົາເຈົ້າຈະມີຂົວຈົມ ເຂົາເຈົ້າເຮັດຂົວຈົມໃກ້ໆບ່ອນເສົາໄຟຟ້ານີ້ເນາະ. ແຕ່ກີ້ນີ້ຈະມີຂົວຈົມຢູ່ນີ້ເນາະ ນີ້ ຢູ່ນີ້ ແຕ່ວ່າຝົນຕົກໜັກ ນ້ຳມັນຖ້ວມ ບໍ່ສາມາດການສັນຈອນໄດ້ ຂົວຈົມກໍບໍ່ສາມາດໃຊ້ໄດ້ພີ່ນ້ອງ ເພາະວ່ານ້ຳມັນຂຶ້ນແຮງຫຼາຍພີ່ນ້ອງ. ເອົາ ເປັນຈັ່ງໃດກໍຕາມແຕ່ເດີພີ່ນ້ອງເດີ ຂໍເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດ ຢູ່ທີ່ຊາຍແດນລາວຫວຽດນາມເນາະ ທຸກທົ່ວໜ້າ ທຸກພາກສ່ວນ ບໍ່ວ່າຈະເປັນພໍ່ແມ່ປະຊາຊົນຢູ່ບ້ານກະໂລ ບ້ານອາຣອກ ບ້ານປາເລຈາເຕີ ບ້ານປານອນ ບ້ານອາບືນຕ່າງໆ. ຖ້າຜູ້ໃດຮັບຊົມຮັບເບິ່ງຂ່າວໃນຂະນະນີ້ ຢ່າລືມກົດໄລ້ກົດແຊ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ທົ່ວເຖິງພີ່ນ້ອງ ຊ່ວຍເຫຼືອເຊິ່ງກັນແລະກັນ. ຖ້າເຮົາບໍ່ແຊໃຫ້ເຂົາເຈົ້າເບິ່ງໃນເວລາເຂົາເຈົ້າບໍ່ຮູ້ຂ່າວ ເຂົາເຈົ້າບໍ່ໄດ້ອັບເດດຕ່າງໆ ມັນສາມາດໃຫ້ພໍ່ແມ່ພີ່ນ້ອງເຮົາໄປມາ ສັນຈອນໄປມາແລ້ວມັນຍາກ. ບັດເຂົາມາເຈີນ້ຳເຈີໃນຕົວຈິງແລ້ວ ໂອ້ຍ ຊິກັບມາກໍມັນໄກ ຊິໄປຕໍ່ກໍບໍ່ໄດ້ ເພາະວ່າເຂດນີ້ມັນເປັນເຂດທີ່ຊົນນະບົດ ເຂດທີ່ຫ່າງໄກສອກຫຼີກພີ່ນ້ອງ. ສະນັ້ນແລ້ວ ຝາກເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນເຮົາເດີ. ຈຸດໂຟກັສແມ່ນຢູ່ບ້ານກະໂລ ເມືອງກະລຶມ ແຂວງເຊກອງເດີພີ່ນ້ອງເດີ ຢູ່ເຂດ 7 ເຂດ 8 ເນາະ ເຂດ 7 ເຂດ 8 ເຂດບ້ານເຮົາ. ຝົນຕົກລິນຕະຫຼອດເວລາ ບໍ່ໄດ້ຢຸດ ບໍ່ໄດ້ເຊົາ ບໍ່ໄດ້ເອື້ອນເລີຍພີ່ນ້ອງ ບໍ່ໄດ້ເຫັນເດືອນເຫັນດາວ ບໍ່ໄດ້ເຫັນແສງຕາເວັນ ເກືອບຊິເຂົ້າ 2 ອາທິດເຕັມໆແລ້ວພີ່ນ້ອງ. ຝົນກະຕົກ ໄຟຟ້າກະດັບພີ່ນ້ອງເອີຍ. ເອົາ ຂໍຝາກຝັງເຖິງພະນັກງານໄຟຟ້າລາວເຮົາເດີ ຖ້າໄດ້ເຫັນຄລິບນີ້ແລ້ວ ຂໍຄວາມຮ່ວມໄມ້ຮ່ວມມືນຳແດ່ ເພາະວ່າສາຍໄຟຟ້າມັນຂາດຢູ່ບ່ອນຈຸດໜຶ່ງ ເພາະວ່າດິນມັນເຈື່ອນ ແລ້ວກົກໄມ້ມັນລົ້ມທັບໃສ່ສາຍໄຟຟ້າຂາດເນາະ ເພາະວ່າປະຊາຊົນເຂດ 7 ເຂດ 8 ບໍ່ສາມາດໃຊ້ໄຟຟ້າໄດ້. ສະນັ້ນແລ້ວຂໍຮ່ວມໄມ້ຮ່ວມມື ອີກຢ່າງມັນກະມີກອງຮ້ອຍທະຫານຊາຍແດນເພິ່ນເຮັດວຽກເຮັດງານ ມັນຈະຍາກເວລາບໍ່ມີໄຟຟ້າພີ່ນ້ອງເອີຍ. ສະນັ້ນແລ້ວ ຂໍຝາກຝັງຄວາມຮ່ວມໄມ້ຮ່ວມມື ມາເບິ່ງມາແຍງ ແລ້ວມາສ້ອມແປງໃຫ້ເພິ່ນແດ່ ເພື່ອສະດວກສະບາຍໃນການເຮັດວຽກເຮັດງານຕ່າງໆ ຂອງພະນັກງານທະຫານຕຳຫຼວດເຮົາ ພ້ອມດ້ວຍພໍ່ແມ່ປະຊາຊົນທີ່ຈະນຳໃຊ້ໄຟຟ້າເດີພີ່ນ້ອງເດີ. ຂໍຄວາມຮ່ວມໄມ້ຮ່ວມມືກັນແລ້ວກັນເນາະ. ອັນນີ້ຄືຄວາມເປັນຫ່ວງເປັນໃຍຈາກໃຈຈິງເດີພີ່ນ້ອງເດີ. ດຽວເຮົາຈະໄປເບິ່ງຈຸດຕ່ຳສຸດພີ່ນ້ອງ, ຈຸດຕ່ຳສຸດແມ່ນຢູ່ລຸ່ມເນາະ, ອັນນີ້ແມ່ນຈຸດມຸມສູງສຸດ. ດຽວໄປເບິ່ງພ້ອມໆກັນເລີຍ. ອັນນີ້ແມ່ນຈຸດຕ່ຳສຸດເດີພີ່ນ້ອງເດີ. ເມື່ອກີ້ນີ້ເຮົາຢູ່ໃນຈຸດມຸມສູງສຸດ ວ່າທາງຂຶ້ນຫຼາຍພີ່ນ້ອງ. ເອົາເປັນຈັ່ງໃດກໍຕາມແຕ່ເດີ ຂໍຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສຢູ່ເຂດພູມິປະເທດລະຫວ່າງຊາຍແດນລາວຫວຽດນາມ, ບໍ່ວ່າຈະເປັນພີ່ນ້ອງບ້ານກາໂລ, ບ້ານອາຣອກ, ບ້ານເຕີເຕີປາເລ, ບ້ານປານອນຕ່າງໆ. ໃນໄລຍະນີ້ແມ່ນບໍ່ສາມາດໃຊ້ການເສັ້ນທາງໄດ້ພີ່ນ້ອງ ເພາະວ່ານ້ຳມັນຂຶ້ນແຮງຫຼາຍ. ຝົນຕົກລິນຕະຫຼອດເວລາ ບໍ່ຢຸດບໍ່ເຊົາບໍ່ເອື້ອນພີ່ນ້ອງ. ມັນຊິເຂົ້າ 2 ອາທິດເຕັມໆແລ້ວ, ສະນັ້ນເຮັດໃຫ້ນ້ຳປ່າຂຶ້ນໄຫຼຫຼາງຫຼາຍພີ່ນ້ອງ. ສະນັ້ນແລ້ວຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ຜູ້ປົກຄອງເດີ, ຢ່າປ່ອຍລະເລີຍໃຫ້ລູກໃຫ້ເຕົ້າໄປຕາມລຳພັງ. ກໍຄືທີ່ເຮົາຮູ້ ພວກເດັກນ້ອຍຢູ່ໃນໄວໄຮ້ດຽງສາ, ເຂົາເຈົ້າບໍ່ຮູ້ຫຍັງຫຼາຍ, ຖ້າໄປປ່ອຍເຂົາເຈົ້າໄປຕາມລຳພັງ ອາດຈະໄປຫຼິ້ນນ້ຳຫຼິ້ນໃນ ເຮັດໃຫ້ເຂົາເຈົ້າຜິດພາດໄປແລ້ວ. ໂອ້ຍ ມັນແກ້ຍາກພີ່ນ້ອງ, ຊີວິດເຮົາບໍ່ແມ່ນເກມທີ່ເຮົາຜິດພາດໄປແລ້ວຈະເລີ່ມຕົ້ນກັນໃໝ່ໄດ້. ສະນັ້ນຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທີ່ອາໄສເຂດພູມິປະເທດລະຫວ່າງຊາຍແດນລາວຫວຽດນາມເດີພີ່ນ້ອງເດີ. ຖ້າຜູ້ໃດເຫັນຄລິບວິດີໂອນີ້ແລ້ວກໍຝາກກົດໄລກົດແຊໄປນຳກັນ ເພື່ອໃຫ້ເຂົາເຈົ້າຮັບຮູ້ໄປນຳກັນ. ສະຖານະການຢູ່ບ້ານກາໂລ ເມືອງກະລຶມ ແຂວງເຊກອງ ຢູ່ຫ້ວຍອາຣາງ ບໍ່ສາມາດໃຊ້ເສັ້ນທາງສັນຈອນໄປມາໄດ້ເດີພີ່ນ້ອງເດີ. ແລ້ວຊ່ວງໄລຍະນີ້ນ້ຳຂຶ້ນແຮງພີ່ນ້ອງ, ເນື່ອງຈາກຝົນຕົກລິນຢູ່ຕະຫຼອດເວລາ ບໍ່ສາມາດເສັ້ນທາງໄປມາໄດ້. ສະນັ້ນແລ້ວຝາກເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນເນາະ. ມື້ວານນີ້ບໍ່ຂຶ້ນຫຼາຍປານນີ້ນະ, ມື້ວານນີ້ຢູ່ນີ້ນີ້ຍັງບໍ່ທັນໄດ້ມີນ້ຳເນາະຢູ່ນີ້, ແຕ່ວ່າມື້ນີ້ຂຶ້ນເຕັມເລີຍພີ່ນ້ອງ. ມັນຈະຄາດຄະເນ ອາດຈະວ່າອາດຈະຂຶ້ນຫຼາຍກວ່ານີ້ອີກກໍເປັນໄປໄດ້, ບາງທີອາດຈະຖ້ວມກວ່າເກົ່າ ອັນວິດເລີຍກໍເປັນໄປໄດ້ພີ່ນ້ອງ, ເພາະວ່າເບິ່ງສະພາບອາກາດແລ້ວບໍ່ຢຸດບໍ່ເຊົາ ຝົນຕົກຕະຫຼອດເວລາພີ່ນ້ອງ. ສະນັ້ນແລ້ວຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນເດີ, ໃຊ້ສະຕິລະວັງຕົວນຳກັນ. ນ້ຳຂຶ້ນເລື້ອຍໆ ຂຶ້ນເລື້ອຍໆ. ອັນນີ້ແມ່ນຈຸດພິກັດຢູ່ບ້ານກາໂລ ເມືອງກະລຶມ ແຂວງເຊກອງເດີ ຢູ່ຫ້ວຍອາຣາງ. ອັບເດດສະຖານະການນ້ຳປ່າໄຫຼຫຼັ່ງໃນຄັ້ງວັນທີ 28 ເດືອນ 10 2025 ພີ່ນ້ອງ. ນ້ຳຂຶ້ນແຮງ ຝົນຕົກໜັກແຮງພີ່ນ້ອງ. ແລ້ວສະພາບອາກາດທາງບ້ານເຮົາເດ ເປັນຈັ່ງໃດ? ສາມາດທັກທາຍສະບາຍດີ ຄອມເມັນກັນໄດ້ເດີພີ່ນ້ອງເດີ, ຊ່ວຍເປັນກຳລັງຈິດກຳລັງໃຈໃຫ້. ຍັງອີກ ມັນເລັ່ງປະມານ 2 ມື້ 3 ມື້ ນ້ຳອາດຈະຖ້ວມເຂດນີ້ກໍເປັນໄປໄດ້ພີ່ນ້ອງ. ສະນັ້ນແຫຼະ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນເນາະ ທີ່ຢູ່ໃນເຂດ 7 ເຂດ 8 ຊ່ວຍສະຕິລະວັງໂຕ, ກະກຽມເຄື່ອງຂອງ ເກັບມ້ຽນສະຖານທີ່ ບ່ອນທີ່ສະຖານທີ່ມັນສູງ ຫຼື ສະຖານທີ່ທີ່ປອດໄພພີ່ນ້ອງເອີຍ. ເພາະວ່າເຮົາເບິ່ງສະຖານະການ ໂອ້ຍ ຝົນຕົກລິນຕະຫຼອດເວລາ ມັນອາດຈະເຮັດໃຫ້ໄພນ້ຳຖ້ວມໄດ້. ສະນັ້ນ ຝາກຄວາມເປັນຫ່ວງເປັນໃຍເຖິງພໍ່ແມ່ປະຊາຊົນທຸກພາກສ່ວນກັນແລະກັນ. ເອົາ ເປັນຈັ່ງໃດກໍຕາມແຕ່ເດີ ເປັນກຳລັງຈິດກຳລັງໃຈໃຫ້ພໍ່ແມ່ປະຊາຊົນທຸກພາກສ່ວນເດີ. ແລ້ວເປັນຈັ່ງໃດ ເຮົາມາຈະອັບເດດອີກນຳຫຼັງ. ສຳລັບຄລິບນີ້ຂໍຈົບພຽງໄປເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.